ຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ກຽມຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2025 ພາຍໃຕ້ຄຳຂວັນ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ. ເຊິ່ງກິດຈະກຳໃນຄັ້ງນີ້ຈະຈັດຂຶ້ນທີ່ແຂວງສະຫວັນນະເຂດ ໃນວັນທີ 5 ເມສາ 2025 ທີ່ຈະມາເຖິງນີ້. ພາຍໃນງານກໍມີຫຼາຍກິດຈະກຳ ເປັນຕົ້ນຂະບວນຍ່າງ, ໂຕ້ວາທີ, ສະແດງລະຄອນ ແລະ ຮ້ານວາງສະແດງສິນຄ້າ ແລະ ອຸປະກອນກ່ຽວກັບຄວາມປອດໄພທາງຫຼວງ. ລາຍລະອຽດຕິດຕາມໄດ້ຈາກລາຍງານ. ທ່ານ ບຸນຕາ ອ່ອນນາວົງ ຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ທັງເປັນຫົວໜ້າກອງເລຂາຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງ ໄດ້ກ່າວວ່າ ການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2025 ເຊິ່ງປີນີ້ຈະຈັດຂຶ້ນທີ່ແຂວງສະຫວັນນະເຂດ ໃນວັນທີ 5 ເມສາ 2025 ພາຍໃຕ້ຄຳຂວັນ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕົວເລກຜູ້ເສຍຊີວິດສະເລ່ຍ 1,000 ຄົນຕໍ່ປີ, ເຊິ່ງສົ່ງຜົນເສຍຫາຍທາງດ້ານເສດຖະກິດສັງຄົມ. ໃນນີ້ຍັງບໍ່ທັນລວມການເສຍຫາຍດ້ານຊັບສິນ, ຜູ້ບາດເຈັບ ແລະ ຜູ້ພິການເທື່ອ. ຜູ້ເສຍຊີວິດ 80 ສ່ວນຮ້ອຍແມ່ນຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ແລະ ຜູ້ທີ່ອອກແຮງງານ. ສາເຫດທີ່ພາໃຫ້ເກີດອຸບັດຕິເຫດແມ່ນການຂັບຂີ່ລົດໄວເກີນກຳນົດ, ເມົາແລ້ວຂັບ, ປ່ຽນທິດທາງ, ບໍ່ປ່ອຍສິດ, ຊິງແຊງ, ບໍ່ຮັບປະກັນ, ພາຫະນະບໍ່ປອດໄພ ແລະ ບໍ່ປະຕິບັດຕາມກົດຈະລາຈອນ. ດັ່ງນັ້ນ, ລັດຖະບານຈຶ່ງໄດ້ວາງຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແຕ່ປີ 2021 ຫາປີ 2030 ປະກອບດ້ວຍຫ້າເສົາຄ້ຳຄື ໂຄງລ່າງຄົມມະນາຄົມຂົນສົ່ງ ຫຼື ເສັ້ນທາງຖະໜົນທີ່ປອດໄພ, ພາຫະນະປອດໄພ, ຄົນໃຊ້ລົດໃຊ້ຖະໜົນປອດໄພ, ການຄຸ້ມຄອງຄວາມປອດໄພທາງຫຼວງ ແລະ ການຊ່ວຍເຫຼືອຫຼັງເກີດອຸບັດຕິເຫດ. ການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ແມ່ນໜຶ່ງໃນກິດຈະກຳສຳຄັນ ພາຍໃຕ້ເສົາຄ້ຳທີ 4 ການຄຸ້ມຄອງຄວາມປອດໄພທາງຫຼວງ ເປັນການປຸກຈິດສຳນຶກ, ໂຄສະນາເຜີຍແຜ່ ແລະ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການຈະລາຈອນທາງບົກ ສຳລັບປີ 2025 ນີ້, ເຊິ່ງຈະມີກິດຈະກຳຂະບວນຍ່າງ, ໂຕ້ວາທີ, ສະແດງລະຄອນ ແລະ ຮ້ານວາງສະແດງສິນຄ້າ ແລະ ອຸປະກອນກ່ຽວກັບຄວາມປອດໄພທາງຫຼວງ. ສຳລັບຜູ້ເສຍຊີວິດ 80 ສ່ວນຮ້ອຍແມ່ນເປັນຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ, ເປັນຜູ້ທີ່ກຳລັງອອກແຮງງານເພື່ອປະກອບສ່ວນໃຫ້ແກ່ການພັດທະນາເສດຖະກິດສັງຄົມປະເທດເຮົາ. ສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດກໍຄືພວກເຮົາຮູ້ນີ້ ກໍແມ່ນ ໜຶ່ງລະແມ່ນດື່ມແລ້ວຂັບຂີ່ເນາະ, ຂັບຂີ່ໄວເກີນກົດໝາຍກຳນົດ, ບໍ່ໃຫ້ທິດທາງ, ບໍ່ປ່ອຍສິດ, ຊິງແຊງທີ່ມັນມີຄວາມສ່ຽງ ແລະ ພາຫະນະບໍ່ປອດໄພ. ດັ່ງນັ້ນ, ລັດຖະບານພວກເຮົາຈຶ່ງໄດ້ວາງຍຸດທະສາດວ່າດ້ວຍຄວາມປອດໄພທາງຫຼວງ ໄລຍະ 2021 ຫາ 2030 ເຊິ່ງປະກອບດ້ວຍຫ້າເສົາຄ້ຳຄື ເສົາຄ້ຳທີໜຶ່ງແມ່ນໂຄງລ່າງພື້ນຖານຄົມມະນາຄົມຂົນສົ່ງ ຫຼືວ່າເສັ້ນທາງຖະໜົນປອດໄພ. ເສົາຄ້ຳທີສອງແມ່ນພາຫະນະ ຫຼືວ່າລົດປະເພດຕ່າງໆນີ້ປອດໄພໄດ້ມາດຕະຖານເນາະ. ເສົາຄ້ຳທີສາມແມ່ນຜູ້ຊົມໃຊ້ລົດໃຊ້ຖະໜົນ ຫຼືວ່າຄົນປອດໄພ. ເສົາຄ້ຳທີສີ່ແມ່ນການຄຸ້ມຄອງຄວາມປອດໄພທາງຫຼວງ ແລະ ເສົາຄ້ຳສຸດທ້າຍທີຫ້າແມ່ນການຊ່ວຍເຫຼືອກອບກູ້ພາຍຫຼັງເກີດອຸບັດຕິເຫດ. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໄດ້ກ່າວວ່າ ໃນປີໃໝ່ລາວ ພ.ສ. 2567 ຜ່ານມາມີອຸບັດຕິເຫດເກີດຂຶ້ນຈຳນວນ 316 ລາຍ, ພາຫະນະເປ່ເພຈຳນວນ 567 ຄັນ, ຄົນໄດ້ຮັບບາດເຈັບ 594 ຄົນ, ເສຍຊີວິດ 33 ຄົນ, ສ້າງຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນຂອງລັດ, ຂອງລວມໝູ່ ແລະ ຂອງປະຊາຊົນບັນດາເຜົ່າຢ່າງຫຼວງຫຼາຍ. ສາເຫດຫຼັກຂອງການເກີດອຸບັດຕິເຫດຄື ຄວາມໄວເກີນ, ດື່ມສິ່ງມຶນເມົາແລ້ວຂັບຂີ່, ພາຫະນະຮ່ວມເກີດອຸບັດຕິເຫດ ສ່ວນຫຼາຍແມ່ນລົດຈັກ, ລວມມີ 222 ລາຍ. ຫຼືວ່າກັບບ້ານ ເຊິ່ງຜ່ານການໄປພົບປະສັງສັນເນາະ ໃນການສະເຫຼີມສະຫຼອງປີໃໝ່ ຈັ່ງຊີ້ບໍເນາະ ເປັນໃນຊ່ວງໄລຍະເວລາຄ່ຳຄືນຫັ້ນແຫຼະເນາະ ເພື່ອເຮັດໃຫ້ບັນຫາທີ່ວ່າການສະເຫຼີມສະຫຼອງປີໃໝ່ໃນ ພ.ສ. 2568 ນີ້ ໃຫ້ມີຄວາມສະຫງົບ ມີຄວາມປອດໄພ ມີບັນຍາກາດເບີກບານມ່ວນຊື່ນ ຫຼືວ່າປາສະຈາກໄດ້ຕໍ່ຜົນເສຍຫາຍທາງດ້ານຊີວິດຊັບສິນ ທີ່ເກີດຈາກການຈະລາຈອນທາງບົກນີ້ ກົມຕຳຫຼວດຈະລາຈອນພວກເຮົາກໍໄດ້ມີແຜນການ ຕົ້ນຕໍແມ່ນໄດ້ອອກແຈ້ງການມາຍັງພໍ່ແມ່ປະຊາຊົນ, ພະນັກງານທະຫານຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນ. ສ່ວນບັນຫາແຈ້ງການລະອຽດແມ່ນພວກເຮົາໄດ້ສົ່ງໃຫ້ທາງກຳລັງຈະລາຈອນແຂວງ ເພື່ອສົ່ງໃຫ້ທາງສື່ຕ່າງໆເນາະ ແລະ ໃຫ້ທາງຜູ້ຊົມຫັ້ນຕິດຕາມຂ່າວ. ໃນນັ້ນກໍແມ່ນໄດ້ອອກເຟສບຸກ ໃນເພຈຂອງກົມຕຳຫຼວດຈະລາຈອນ ທີ່ວ່າໄດ້ສ້າງຂຶ້ນ. ນັ້ນແມ່ນບັນຫາທີໜຶ່ງທີ່ວ່າພວກເຮົາໄດ້ຮ່າງເອກະສານແຈ້ງການເຖິງພໍ່ແມ່ປະຊາຊົນເນາະ ເພື່ອປະຕິບັດຕາມກົດລະບຽບການສັນຈອນໃຫ້ເຂັ້ມງວດ. ພັນເອກ ຄຳສອນ ສີດາວົງ ກ່າວຕື່ມອີກວ່າ ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2568 ໃຫ້ມີຄວາມສະຫງົບ, ມີຄວາມປອດໄພ, ມີບັນຍາກາດເບີກບານມ່ວນຊື່ນ ແລະ ປາສະຈາກຜົນເສຍຫາຍທາງສຸຂະພາບ, ຊີວິດ ແລະ ຊັບສິນ ທີ່ເກີດຈາກອຸບັດຕິເຫດຈະລາຈອນທາງບົກ, ກົມຕຳຫຼວດຈະລາຈອນຈຶ່ງໄດ້ອອກແຈ້ງການມາຍັງປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຜູ້ໃຊ້ລົດໃຊ້ຖະໜົນ ເພື່ອສະກັດກັ້ນອຸບັດຕິເຫດຈະລາຈອນ. ທາງເຈົ້າໜ້າທີ່ຕຳຫຼວດຈະລາຈອນທົ່ວປະເທດ ຈະໄດ້ເຂັ້ມງວດໃນການກວດກາການສັນຈອນຕາມທາງຫຼວງ, ໂດຍຈະເນັ້ນໃສ່ກວດກາຄວາມໄວ, ກວດກາທາດເຫຼົ້າໃນລົມຫາຍໃຈຂອງນັກຂັບຂີ່, ການໃສ່ໝວກກັນກະທົບຂອງຜູ້ຂັບຂີ່ ແລະ ຜູ້ຊ້ອນທ້າຍ, ໂດຍນຳໃຊ້ເຈົ້າໜ້າທີ່ຕຳຫຼວດຈະລາຈອນທັງໝົດ 1,172 ຄົນ, ຈະຕັ້ງຈຸດກວດກາບັງຄັບໃຊ້ກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ ຈຳນວນ 143 ຈຸດ ຕາມເສັ້ນທາງຫຼວງແຫ່ງຊາດ, ທາງຫຼວງແຂວງ, ທາງຫຼວງຂອງເມືອງ ແລະ ທາງໃນຕົວເມືອງ. ສະນັ້ນ ຈຶ່ງຮຽກຮ້ອງໃຫ້ບັນດາຜູ້ຂັບຂີ່ທັງຫຼາຍ ປະຕິບັດຕາມກົດຈະລາຈອນ, ລະບຽບກົດໝາຍ ແລະ ແຈ້ງການຂອງອຳນາດການປົກຄອງທ້ອງຖິ່ນທີ່ໄດ້ກຳນົດໄວ້ ໃຫ້ປະຕິບັດຢ່າງເຂັ້ມງວດ, ໃຫ້ມີສະຕິໃນການຂັບຂີ່, ດື່ມແລ້ວຫ້າມຂັບລົດເດັດຂາດ. ການນຳໃຊ້ຄວາມໄວໃນທາງຫຼວງນອກຕົວເມືອງ ໃຫ້ປະຕິບັດຕາມປ້າຍທີ່ໄດ້ກຳນົດໄວ້.